ເຮັດປ້ອມຍາມກັນຕໍ່. EP ນີ້ເຮົາຈະມາໃສ່ກັນເປື້ອນ ເທກັນເປື້ອນເນາະທຸກຄົນ. ເຮົາຈະມາເທກັນເປື້ອນ. ກັນເປື້ອນກະກ່ອນອື່ນໝົດ ເຮົາກະເຂົ້າໄປທີ່ Structural ຄືເກົ່າ. ເຂົ້າໄປທີ່ Structural ປຸບເນາະ ແລ້ວກະເຂົ້າມາແຕ້ມ. ເຮົາມາເບິ່ງກ່ອນ ເຮົາມາສ້າງເສັ້ນທາງກ່ອນ. ເຂົ້າໄປທີ່ Modify ແລ້ວກະ Create ເນາະ Create ເສັ້ນທາງຫັ້ນ Reference Plane ເຮັດ Reference Plane ກ່ອນ. ຕົວນີ້ເຮົາຈະເຮັດເທກັນເປື້ອນ ເຮົາຈະເຮັດ Offset ອອກມາເບື້ອງລະ 1 ແມັດເນາະ ເຮັດ Offset ອອກມາເບື້ອງລະ 1 ແມັດ. ກະເຮັດເສັ້ນທາງໄວ້ກ່ອນ. ເສັ້ນທາງມັນຈະບໍ່ໄດ້ໂຊຢູ່ໃນເຈ້ຍເວລາເຮົາປິ່ນມາເນາະ. ເຮົາຮ່າງໄວ້ເປັນເສັ້ນທາງ ເສັ້ນຂີດຂາດນີ້ແຫຼະ. ຫຼັງຈາກເຮົາຮ່າງເສັ້ນສຳເລັດຮຽບຮ້ອຍແລ້ວ ເຂົ້າໄປທີ່ Structural Floor Structural ແລ້ວກະເຂົ້າໄປທີ່ Concrete ໜາ 10 ເຊັນ ແລ້ວເຮົາມາຄລິກເຄືອບເອົາກ່ອນ ເຄືອບເອົາວ່າຈຸດໃດເຮົາຈະເທກັນເປື້ອນຫັ້ນ ແລ້ວເຮົາກໍຈຶ່ງມາຕັດແຕ່ງເນາະ ມາຕັດອອກບ່ອນໃດທີ່ວ່າເສັ້ນທີ່ມັນຕັດກັນ. ຫຼັງຈາກນັ້ນກໍກົດ ກໍຈະເປັນເທກັນເປື້ອນຂຶ້ນມາ. ເຮົາມາເບິ່ງຮູບ 3D ເບິ່ງເນາະ ເທກັນເປື້ອນກໍຈະປະມານນີ້. ຄັນບໍ່ໝັ້ນໃຈກໍມາເບິ່ງ Elevation ບໍ່ຊັ້ນກໍເບິ່ງ Section ຄັດຫັ້ນ. ມາປັບ Height Offset ຂຶ້ນ ຈາກລະດັບພື້ນ ລະດັບ Ground Level ເນາະ ຂຶ້ນໄປໃຫ້ເປັນ Offset 0.0. ຢ່າລືມ ຜູ້ໃດສົນໃຈຮຽນແຕ້ມແບບເຮືອນຄົບຊຸດ ຕິດຕໍ່ອາຈານຈອກໄດ້ເນາະ ຮຽນທີ່ຄະນະສະຖາປັດ ໂຄງສ້າງໄຟຟ້າ ນ້ຳປະປາ ສະຖາປັດ ກໍແລ້ວກັນ. ດຽວມາຕິດຕາມຕອນຕໍ່ໄປກັບການເຮັດອັນ ອີ່ຫຍັງເກາະ ປ້ອມ.